ນີ້ມາລັດແລງມື້ນີ້ນະ ມາລັດແລງນະ ກົກໝາກໝອນເດ້ ກົກໝາກໝອນອັນ ເພາະວ່າສຸດແລ້ວອັນເຮົາມານີ້ ຕົວຮອກເຂົ້າໂຕໜຶ່ງເນາະ ແຕ່ວ່າຍິງບໍ່ໄດ້. ແລ້ວມື້ນີ້ກໍເຮົາຊິກັບຄືນມາ ເຮົາຊິໄປນັ່ງເບິ່ງ ລົງໄປນີ້ແລ້ວກໍຂ້າມສອງພູເນາະ ຂ້າມສອງຊັ້ນພູ. ມັນມີກົກໝາກໝອນກົກໜຶ່ງຢູ່ນຳແພຫ້ອງນ້ຳ ເພາະວ່າເຮົາມາສຸດແລ້ວ ມັນຫາກະເລີ່ມສຸກເນາະ ໄດ້ປະມານ 5-6 ມື້ນີ້ແຫຼະ. ມື້ນີ້ດຽວຊິພາລົງໄປເບິ່ງ ຄັນວ່າຍັງມີໂຕເຂົ້າຢູ່ກະເຈັດໜັກຄັກໆເລີຍມື້ນີ້. ມັນຍິງບໍ່ຄັກບໍ່ແນ່ ຍິງຕົກແລ້ວບໍ່ຕາຍ ກໍຮອກກັນນະ ຮອກເບົາຢູ່ເດ້ ຮອກແດງນັ້ນ. ໂອເຄ ດຽວເຮົາລົງໄປເຕີກ່ອນ ແລ້ວກະໄປເລາະອັນນ່າ ເບິ່ງໝາກປີເດ້ເນາະ ເລາະເບິ່ງໝາກປີ ເລາະເບິ່ງຜັກ ແລ້ວກະໄປເບິ່ງກົກໝາກໝອນນັ້ນ ໜ້າຈະບໍ່ມີຜູ້ມາມື້ນັ້ນ. ບາງທີກໍບໍ່ມີຄົນໄປນັ່ງຕຶງ ເພາະວ່າເຮົານັ່ງມື້ນັ້ນກໍ ມັນຍັງບໍ່ເຮັດສຸກດີປານໃດເນາະ. ໄປ ດຽວລົງໄປ ນົກຫຼາຍເດ້ມື້ນັ້ນລົງໄປນະ. ລົງໄປລຸ່ມພຸ້ນນະ ມັນມີຫ້ອງນ້ຳ ມີຫ້ອງນ້ຳສອງຫ້ອງ ຂ້າມໄປຈັ່ງໄປຮອດ ໄກເຕີບເດ້. ດຽວລົງໄປນີ້ນະ ລອງເບິ່ງເນາະ ລໍລຸ້ນນຳດຽວ ລໍຕິດຕາມເບິ່ງ. ອັນນ່າ ມາລັດແລງມື້ນີ້ ຕອນນີ້ກໍສະ ກໍ 12 ໂມງເນາະ. ລົງໄປພຸ້ນກໍໜ້າຈະປະມານ 1 ໂມງ 2 ໂມງນີ້. ໄປ ເຮົາລົງໄປ ໄປເຕີບ ເລາະໄປ ເລາະອີກໄປເນາະ. ກົກອັນໝາກເງາະປ່າ. ຍັງນ້ອຍເນາະ ຍັງອ່ອນ ມາຄັກມານີ້ ຍັງອ່ອນ ຍັງບໍ່ເຫັນ ມັນສາກະເລີ່ມເປັນໝາກ ອອກໝາກຫຼາຍ ອາດຈະແມ່ນກົກໜຶ່ງ ກົກໜຶ່ງ ໝາກຄົນໄວ້ ປະມານເດືອນ 6 ເດືອນ 5 ເດືອນ 6 ໂອ້ ຄົນມາ ມາ ເໝາະ. ເຕັມພື້ນເລີຍ ໝາກເງາະປ່າລົງມາ. ໂອ້ ຜົມເບິ່ງວ່າ ນີ້ລະ ພວກນີ້ລະນະ ພວກມັນໃຫຍ່ໆ. ຜົມມັກຫຼາຍນະ ແຕ່ວ່າເສຍດາຍ ແຕ່ວ່າມັນຢູ່ກາງທາງພຸ້ນ ເພາະວ່າຄົນທ່ຽວທາງນີ້ ທ່ຽວໄປທ່ຽວມາ ເຂົາໜ້າຈະເຫັນນະ. ວ່າມັນສຸກມາ ຄັນວ່າບໍ່ທັນມາເລີຍ ທັນກິນນຳເຂົາ. ຍັງວິດຢູ່ ຊອບອັນນ່າກະເທີມ 12 ໂມງ ຊອບສວຍມັນ ຕະນົກໂຕນີ້ແທ້ມັນກໍຍັງບໍ່ເຫັນ ຮ້ອນຢູ່. ຟ້ານີ້ມັນຄືວ່າຢາກຊິຝົນ ຢ້ານແຕ່ວ່າຊິຝົນຫ່ຳ. ຊອກຜັກໄວ້ກ່ອນເນາະ ຊອກຜັກຊອກເອົາໄປກ່ອນ ກະວ່າບໍ່ໄດ້ແທ້ກໍບໍ່ໄດ້ຜັກ. ໂອ້ ກົກນີ້ກໍຫຼາຍ ກົກນີ້ນະ ເປັນພື້ນເຕັມ. ນກະຮອກສຸດແລ້ວເນາະ. ໂອ້ ເສຍດາຍ ຄັນວ່າເປັນແນວນີ້ແມ່ນມື້ນັ້ນນີ້ຮຽບຮ້ອຍແລ້ວ ກະຮອກ ໂຕຮອກໜັກໜ້ອຍເນາະ ລາວມັນໜັກຫຼາຍ. ໂອ້ ມາມື້ນັ້ນບໍ່ຍອມລຸກ ໜັກຫຼາຍໂຕນີ້ເນາະ. ໄມ້ຂາດ ເຮົາຈະໄປຍິງນະ. ດຽວນີ້ ໂອ້ ໜັກຢູ່ ໂຕຮອກນີ້ນະ. ໂອ້ ໜັກຫຼາຍ ບໍ່ໄດ້ຍິງ. ນີ້ກໍໂຕໃໝ່ເລີຍເນາະ ໂຕນີ້ດີເດ້. ຟ້າຄືຈະອອກລົມໆ. ໂອ້ຍ ນີ້ນະເປັນໂຕທີ່ເຮົານັ່ງສຸດແລ້ວເນາະ. ອັນນີ້ເດີ ກົກໝາກມ່ອນເດີ. ນັ້ນນະ ເຮົາເຫັນມັນມາທາງນັ້ນເນາະ ມັນໂດດຂຶ້ນມາໜ້າໂຄ້ງ ເຮົາມາຍິງມາຕົງນີ້ ແລ່ນລົງ ເອົາຂຶ້ນກົກໄມ້ກົກນີ້ຕໍ່. ແຕ່ກໍມີໄປຫາກົກໄມ້ນີ້ ມັນກໍຫຼອນຫຼາຍຢູ່ເດ້. ມັນກໍຫຼອນຫຼາຍຢູ່ເດ້. ແຕ່ວ່າຄືວ່າບໍ່ມີອັນ ໂອ້ຍ ໃຫ້ໂຕສັດກິນ. ອໍ ມາຢູ່ທີ່ຢູ່ວ່າມັນນອນກົກນີ້. ຮ້ອນເດີ. ກົກໝາກມ່ອນ. ໝາກມ່ອນຫຼາຍ ບ່ອນເຮົານັ່ງແລ້ວນະ ຊຸມມັນເນາະ ເທິງກົກໄມ້ນີ້. ມື້ນັ້ນນັ້ນ ມັນເຂົ້າກິນຢູ່ງານີ້ແຫຼະ ເພາະວ່າມັນມີແລວນະ ມາຕັ້ງແຕ່ເທິງພຸ້ນເນາະ ແລວມັນ ແລວທາງມັນນະ. ແລ້ວທາງນັ້ນລະບໍ່ມາມື້ນັ້ນ ຍອມເລີຍ ມາແລ້ວມາເຂົ້າຢູ່ແຕ່ກົກພີ້ ຂຶ້ນເທິງພີ້. ຍິງຕົກຢູ່ດີລະ ແຕ່ວ່າບໍ່ຕາຍ. ເອົາ ລອງລໍລຸ້ນເບິ່ງເນາະ ມື້ແລງນີ້ກະຊິນັ່ງນີ້ເບິ່ງ. ກົກນີ້ກະກ້ຽງຢູ່ເດ້ ໂຕຟານໂຕເຫງັນນີ້ກິນເບິດເລີຍ. ລອງນັ່ງເບິ່ງ. ອັນນີ້ລະເປັນອັນນ່າ ກົກເຕັນຢູ່ເດີບ່ອນນີ້. ເສຍດາຍແຕ່ວ່າມັນບໍ່ເຫັນແມ່ນຫຍັງ. ອັນນ່າ ຊຸດນີ້ນີ້ມັນບໍ່ໃຫ້ເປັນໝາກເນາະ, ມັນບໍ່ໃຫ້ເປັນອັນເນື້ອແບບເປັນກິນນະ. ມັນເປັນໝາກຢູ່ ແຕ່ວ່າມັນບໍ່ມີອັນເດີທາງໃນເນາະ. ໂຕສັດມັນເລີຍບໍ່ກິນອັນນີ້. ຄັນວ່າມັນຊິເປັນອັນນ່າ ຍາມເດືອນ 8 ເດືອນ 9 ແລ້ວມັນຊິເປັນກິນເນາະ. ນີ້ ໝາກຢູ່ ແຕ່ວ່າມັນບໍ່ມີອັນໃດກິນ. ຄັນວ່າມັນແບບອັນນ່າ ເດືອນ 8 ເດືອນ 9 ນີ້ ໂອ້ ມາຈວບແນວນີ້ນີ້ ຊ້ຳຈິງກະຮອກເນາະ. ອັນນີ້ນັ່ງກະບໍ່ມີຫຍັງເດີ ບໍ່ກິນເນາະ. ເສຍດາຍແທ້ ຂອງງາມ ງາມຫຼາຍ. ຕອນນີ້ເຮົາເຂົ້າມາໃນປ່ານີ້ ເລິກສົມຄວນ ບໍ່ເຄີຍເຂົ້າມາຈັກເທື່ອ. ດຽວຈັກໜ້ອຍເນາະ 4 ໂມງແລ້ວຊິລົງໄປນັ່ງອັນນ່າ ກົກມອນ. ຕອນນີ້ເລາະເບິ່ງນົກ ກໍບໍ່ຈວບເລີຍ ນົກກໍບໍ່ມີ. ບໍ່ເຄີຍເຂົ້າມາຈັກເທື່ອ. ກໍບໍ່ຢາກເລາະໄປໄກເນາະ ເພາະວ່າມັນບໍ່ເຄີຍ ເສັ້ນທາງບໍ່ເຄີຍເລີຍ. ແຕ່ກໍນົກນ້ອຍນະ ຊອກນົກມັນກິນນ້ຳກໍ ໂອ້ ດຽວເຮົາຊິເລາະເຕັມເບິດເນາະ. ມັນຍິງກະຮອກອັນນີ້ຈັງເນາະ. ໂອ້ ຖືກດີເລີຍ ເບິ່ງກົກໄມ້ຈະລະມຸນ. ດຽວເຮົາຈະນັບອັນນີ້ເນາະ ນັບຫຼາຍເລີຍ ເພາະວ່າໂຕເຮົາເຂົ້າມາແລ້ວບໍ່ໄດ້ ແລ້ວມັນພາດນະ ຍາກເນາະ. ນັບໂລດ ນັບສຸດນີ້ ສັດມັນຢູ່ໃດ ສັດມັນຢູ່ໃດ. ເຕັມຫົວເລີຍ. ໄປ ໜ້າເປີດແລ້ວກໍເຂົ້າໄປນັ່ງເລີຍເນາະ. ລອງມື້ນີ້ເປັນທີ່ເຫັນວ່າເຂົ້າມາເນາະ ມີຊິຖ່າຍເບິ່ງ ລອງຍ່າງເບິ່ງຮອດປະມານນະ 8 ໂມງ 9 ໂມງກາງຄືນເນາະ ເພາະວ່າຊ່ວງນີ້ເລີ່ມແຈ້ງແລ້ວກໍຊິລົງ ໄປ ລອງໄປນັ່ງເບິ່ງ ໄດ້ເຂົ້າຢູ່ບໍ່ ເຂົ້າມາໃນນັ້ນກໍ ຫຍັບຄັກ ຫຍັບຫຼາຍ ໃນຊຸດກ່ອນນັ້ນຫຍັບໜ້ອຍໜຶ່ງຖືກ. ມື້ນີ້ໄປແລ້ວເນາະ ເພາະວ່າແຕ່ລະເທື່ອເຮົາຊື້ໜ້ອຍ ມື້ນີ້ນະມັນບໍ່ຢາກຖືກ. ລູກບ້ານເບີ 0 ນີ້ມັນເປັນເບີນ້ອຍ. ຍັດໂຊແບບແໜ້ນໆເລີຍ ເອົາຮອກເຂົ້າມາແບບບໍ່ໃຫ້ມັນພາດ. ໂອເຄ ກໍຮອກເຂົ້າມາແລ້ວພໍແລ້ວເນາະ. ຂໍແຕ່ວ່າເປັນກະຮອກລະພໍ ເຂົ້າມາໂລດ. ເກາະໂຕແໜ້ນໆ ຂຶ້ນມາເນາະ. ໄປ ຂໍແຕ່ເປັນສັດສີ່ຕີນລະພໍເນາະ. ມາຕາມໄປໃໝ່ ໄປ ດຽວເຂົ້າໄປນັ່ງກ່ອນ ລອງເບິ່ງເນາະ ລໍລຸ້ນໄປພ້ອມດຽວເດີ. ມາມອນທີ່ຢູ່ບ່ອນນີ້ເນາະ ບ່ອນທີ່ປາ ແລ້ວມັນກໍມີແຕ່ແລ້ວເທິງໆເນາະ ມັນກໍເຂົາຢູ່ຕິດກັບກະແຕງຢູ່. ໂອ້ ກວ້າງແຮງ ຕອນນີ້ເຮົາຢູ່ໄກ. ສູງແຮງປານໃດເນາະ. ມັນມີແຕ່ແຖວນີ້ນະ ແຖວມັນເຂົ້ານະ ແຖວກະຮອກເຂົາມີແຕ່ກົກນີ້ແຫຼະ. ດຽວເຮົາຊິລອງນັ່ງຮອດອັນນັ້ນ ເອົາຄ່ຳເບິ່ງເນາະ ເອົາມືດເບິ່ງ ເພາະວ່າລອງເບິ່ງ ເຮົາຢາກຮູ້ວ່າມີໂຕໜຶ່ງ ໂຕບາງໂຕໄດ້ກິນບໍ່. ຊ່ວງນີ້ຮອດເດືອນແຈ້ງເດ້ ປະມານ 8-9 ໂມງ ແລ້ວກໍຊິອອກມືດເນາະ. ຊຸມກົກນະ ນັ່ງກະຮັກເອົາໄກເຕີບ. ບໍ່ມີໂຕເລີຍເຂົ້າ ສຳລັບນັ່ງຈົນວ່າເມື່ອຍລະ ເຂົາບໍ່ເຂົ້າຈັກໂຕເລີຍ ຍອມເລີຍເຈົ້າ. ເຂົາໂຕເລັງບໍ່ເຂົ້າຈັກໂຕ ມີແຕ່ໂຕເກຍລະກິນ. ໄປ ດຽວເຮົາຊິກັບເມືອແລ້ວເດີ ແລ້ວກໍອອກເມືອ ໄປກັບເຮົາເມືອກໍຊິໄດ້ເອົາ ສະບາຍດີປີໃໝ່ ດຽວສົງການຈັ່ງຊິໄດ້ມາເນາະ. ກືອບບໍ່ເຫັນ. ໂອ້ໂຫ ໂຕໃຫຍ່ປານນີ້ຫວາ. ເບິ່ງນະມັນ ໂຕເຮົາເຫັນເມື່ອກີ້ ເຮົາຄິດວ່າໂຕນ້ອຍບໍ ເຮົາຄິດວ່າແມ່ນໂຕນົກອັນນັ້ນລະ. ໂອ້ໂຫ ໂອ້ ທຳມະດາເດ້ນີ້. ໂອ້ ຕອນເບິ່ງນຳ ຕອນເຮົາຍ່ອງເບິ່ງນະ ເຮົາອັນໂຕນ້ອຍເດ້. ເຕັມເລີຍ ມານ້ຳຫຼາຍແລ້ວບໍ. ໂອ້ ແລ້ວ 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 ແລ້ວ. ໂອ້ ບັກໃຫຍ່ໆ ສ່ຳໄກ່ນ້ອຍຢູ່ເດນີ້ນີ້. ໂອ້ ທຳມະດາ. ເດືອນແຈ້ງພຸ້ນເນາະ ກຳລັງກ້ານເມືອລະ. ເອົ້າ ວິດີໂອນີ້ກະຊິຄ່ອຍກ້ານອອກເມືອເນາະ. ນາງກົກໝາກມອນກະບໍ່ເຂົ້າຈັກໂຕ ໂຕຮອກນະ ເພາະວ່າຕອນນີ້ວ່າຊິ ຖ້າກ້ານເຫງັນ ແລ້ວກະກ້ານໂຕບ່າງ. ບັດນັ່ງໄປນັ່ງມາພັດລືມຊະວ່າເດືອນແຈ້ງເນາະ ເລີຍບໍ່ໄດ້ນັ່ງຊ້ຳ. ໂອ້ ບັກໃຫຍ່ໆ. ໂຕເຮົາເຫັນນັ້ນຄືວ່າໂຕນ້ອຍໆນະ. ຢູ່ພຸ້ນ ຈັບຢູ່ກໍກໍ ເບິ່ງໂທລະສັບເຫັນບໍ່? ໂອ້ ພິລຶກ. ເອົາ ດຽວສະຫຼຸບຜົນງານກ່ອນເນາະ. ມາຮອດລົດແລ້ວ ດຽວກໍຈະອອກເມືອລະ. ໄດ້ຢູ່ສາມແຕ້ມມື້ນີ້ນະ. ແລ້ວນີ້ເນາະ ໂຕໜຶ່ງ ກັບກະເລັນກັບນົກເນາະ ຍິງປືນສາມບາດ ຖືວ່າບໍ່ພາດຢູ່ມື້ນີ້ນະ. ເອົາ ວິດີໂອນີ້ກໍຊິມີພຽງສ່ຳນີ້ແຫຼະເນາະ. ແນວເລີກະແລ້ວສົງການພຸ້ນແຫຼະ ຈັ່ງພໍ້ກັນໃໝ່ ເພາະວ່າຊ່ວງນີ້ກໍໃກ້ຈະຮອດສົງການລະ ອີກມື້ໜຶ່ງສອງມື້ກໍຮອດລະ. ແລ້ວສົງການລະກໍຊິມາເລາະເບິ່ງກົກໝາກມອນຫັ້ນແຫຼະເນາະ. ເອົາ ວິດີໂອນີ້ກໍຊິມີພຽງສ່ຳນີ້. ກ່ອນປິດຄລິບນີ້ກໍ ເອົາ ສະບາຍດີ ປີໃໝ່ເນາະ. ຜູ້ໃດເຂົ້າມາເບິ່ງຄລິບວິດີໂອນີ້ກໍຂໍໃຫ້ລ່ຳໃຫ້ລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ແຍງ.